ນີ້ທຸກຄົນເຫັນບໍ່ນັ້ນ ຂ່າວກ່ຽວກັບໄອ້ທີ່ບັກປະທານໂຈເຊບຫັ້ນນະ ມັນເອົາລົງກ່ຽວກັບເນັດໄອດອນຊື່ດັງຂອງລາວຫັ້ນນະ ທີ່ວ່າໄປຝາກເງິນໃນທະນາຄານ ບາດແລ້ວພະນັກງານໃນທະນາຄານນັ້ນນັບເງິນບໍ່ຄົບ ບອກວ່າ 700,000 ຫັ້ນ ບໍ່ຄົບ ແລະ ໄອ້ຄົນທີ່ຄອມເມັນໃນນັ້ນກໍມີແບບເອກະສັນສ່ວນຫຼາຍ ມັນເຄີຍເຈີ ໜຶ່ງໃນນັ້ນແມ່ນຂ້ອຍ ຂ້ອຍເຄີຍເຈີເມື່ອປີ 2019 ຕອນນັ້ນຂ້ອຍມີເງິນ 100,000 ບາດ ແລ້ວໄປຝາກທະນາຄານ ແລ້ວກໍຄືນັບແລ້ວນັບອີກນະ ມັນຄົບ ແລ້ວກໍເຂົ້າໄປທະນາຄານ ແລ້ວຂ້ອຍກໍນັບຫຼາຍເທື່ອແລ້ວ ຢ່າໄປເວົ້າສອງສາມເທື່ອ ຫຼາຍເທື່ອຂ້ອຍນັບ ຢ້ານມັນມີບັນຫາແບບນັ້ນແຫຼະ. ໄປຮອດທະນາຄານແລ້ວ ໃຫ້ພະນັກງານ ໄອ້ພະນັກງານນະ ປະມານອາຍຸ 40 ບໍ່ແມ່ນ ປະມານ 50 ປະມານນັ້ນແຫຼະ ແກ່ໆໜ້ອຍໜຶ່ງ ບໍ່ແກ່ນັກນະ ແຕ່ປະມານລຸ້ນແມ່ຂ້ອຍນັ້ນແຫຼະ. ສຸດທ້າຍມັນເອົາເງິນແລ້ວ ມັນເອົາໃສ່ເຄື່ອງຈັກປຶບ ເຄື່ອງຈັກນັ້ນ ຄືຂ້ອຍເຫັນ ເອົ້າ 99 ໃບຮະ ປົກກະຕິມັນຈະປະມານ 100 ໃບແມ່ນບໍ່? 100,000 ບາດ ປະມານ 100 ໃບ ເປັນເງິນແບັງພັນບາດ. ສຸດທ້າຍ 99 ເພິ່ນບອກວ່າ 99,000 ຫ້ວຍ ຂ້ອຍບອກ ຂ້ອຍຄື ມັນຊິ 99,000 ແນວໃດ? ຂ້ອຍບອກວ່າ ຫ້ວຍ ຂ້ອຍແບບ ຂ້ອຍຊູນແລ້ວເດ້ ຂ້ອຍຂຶ້ນສຽງແລ້ວເດ້. ເອົ້າ ບອກວ່າ ເປັນຫຍັງ? ຂ້ອຍນັບຫຼາຍເທື່ອແລ້ວເດ້ ບອກວ່າບໍ່ໄດ້ນະ ໄອ້ກ້ອງວົງຈອນປິດນີ້ມັນຊ່ວຍຫຍັງບໍ່ໄດ້ ໄອ້ຫ່າແມ່ງ ຕຳຫຼວດທີ່ຢູ່ຂ້າງໆ ມັນບໍ່ຢ້ານອີ່ສັງ ພະນັກງານນີ້ເຫ້ຍ ເຫ້ຍໂຄດໆນະ ມັນເປັນສັນດານຂອງຄົນນະ. ຂ້ອຍແບບ ຂ້ອຍຊູນແລ້ວ ຂ້ອຍຂຶ້ນສຽງແລ້ວ ສຸດທ້າຍມັນໄປຈັບຢູ່ໃນພື້ນນະ ທີ່ມັນເອົາໄວ້ຂ້າງໆຫັ້ນ ແບັງພັນ 1,000 ໄອ້ເຫ້ຍ ຄົນທີ່ ສ່ວນຫຼາຍຄົນທີ່ອັນໄປຝາກແລ້ວເສຍຄືເສຍເລີຍ ບໍ່ກ້າແບບ ຢ້ານວ່າໂຕເອງນັບບໍ່ຖືກຫັ້ນນະ ທີ່ຈິງມັນນັບຖືກແລ້ວ ແຕ່ທຸກຄົນເຂົາ ຄືເຂົາບໍ່ຢາກຖຽງນະ ເພາະວ່າເຂົາກໍລັງເລນະ ທີ່ຈິງແຕ່ລະຄົນມັນຖືກຢູ່ແລ້ວ ແຕ່ໄອ້ເຫ້ຍ ພະນັກງານຕົວດີເລີຍ ຂ້ອຍນັບແຕ່ຕອນນັ້ນເນຍ ຂ້ອຍ ຄືທະນາຄານຂອງເຂົາມັນດີ ມັນດີແບບໃນການໂອນເງິນ ແລ້ວຝາກ ການເຮັດທຸລະກຳຕ່າງໆມັນດີ ແຕ່ຖ້າມັນມີທະນາຄານອື່ນທີ່ດີໆ ຂ້ອຍບອກເລີຍວ່າຂ້ອຍ ຍາດຝູງພີ່ນ້ອງຂ້ອຍກັບເພື່ອນທັງຫຼາຍບໍ່ແນະນຳນະ ຂ້ອຍບໍ່ມັກນິໄສແບບນີ້ ຖ້າຂ້ອຍເຈີແບບນີ້ ຂະໜາດຮ້ານຄ້າຕ່າງໆນີ້ ຖ້າໄປເຈີຮ້ານຄ້າທີ່ມັນບໍ່ ຮ້ານອາຫານ ສົມມຸດວ່າຮ້ານອາຫານ ຫຼື ຮ້ານຂາຍຕ່າງໆ ຂ້ອຍເຈີຄົນທີ່ແບບປະຕິບັດບໍ່ດີກັບຂ້ອຍ ຂ້ອຍເຮັດແນວໃດ? ຂ້ອຍບໍ່ເຂົ້າເລີຍນະຮ້ານນັ້ນນະ. ອັນນີ້ທະນາຄານນີ້ຂ້ອຍຈຳເປັນ ແຕ່ວ່າປັດຈຸບັນຂ້ອຍບໍ່ໄດ້ຝາກເງິນແບບປະຈຳນະ ຂ້ອຍໂອນເງິນແລ້ວກໍອອກ ໂອ້ຍ ຖ້າມີ ຢາກໃຫ້ມີແບບທະນາຄານຝັ່ງໄທທີ່ແບບເຊື່ອໃຈໜ້ອຍໜຶ່ງ ໃຫ້ມາລົງທຶນຝັ່ງລາວໜ້າຈະດີນະ ກໍບໍ່ເອົາ. ທາງທະນາຄານເຂົາກໍບໍ່ໄດ້ແກ້ໄຂສັງນະ ກໍລວມຫົວກັນແບບປະມານແບບນັ້ນແຫຼະ ຈັກຊິເວົ້ານະ ບໍ່ໄດ້ເບິ່ງນະ ເຂົາຮູ້ ແຕ່ເຂົາປ່ອຍປະລະເລີຍ. ຂ້ອຍບອກໄວ້ເລີຍນະ ຖ້າມີທະນາຄານຫຼາຍໆດີໆນະ ຂ້ອຍບໍ່ໄດ້ຢູ່ທະນາຄານໄອ້ເຫ້ຍນີ້.